ບິ່ງເນາະ ວິຖີຊາວບ້ານ ແຕ່ລະທ້ອງຖິ່ນອາດຈະບໍ່ຄືກັນເນາະ. ຍັງເປັນຜູ້ສາວບໍ່? ຍັງກໍ ຍັງເປັນຜູ້ສາວ. ໂດຍ. ໜັກຄອນບໍ່ຈັກຂ້າງນັ້ນ. ໜັກຄອນ. ສາວບ້ານປ່າທຸກຄົນ ຜູ້ບ່າວລາວ ຫຼື ຜູ້ບ່າວໄທເນາະ ຕ່າງແດນມາກໍເອົາບໍ່? ຜູ້ບ່າວຕ່າງປະເທດເອົາບໍ່? ເອົາ. ຢ້ານເຂົາບໍ່ມັກ. ອັນນີ້ເຂົາບໍ່ມັກເນາະ. ຄ່າດອງເດ້ ບໍ່ແພງບໍ່? ບໍ່ແພງ. ດອງບໍ່ແພງເນາະ ເປັນກັນເອງເນາະ. ຄັບ ສະບາຍດີ ແລະກໍສະຫວັດດີພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນນະ. ຍິນດີຕ້ອນຮັບເຂົ້າສູ່ວິຖີຊົນນະບົດຄົນໄທບ້ານເກົ່າເນາະ ເກົ່າເຊັ່ນເຄີຍພີ່ນ້ອງ. ນີ້ພາພີ່ນ້ອງມາຕິດຕາມຮັບຊົມເນາະ ຊາວບ້ານປ່າ ການຫາບນ້ຳ ການຫາຢູ່ຫາກິນເນາະ. ແຕ່ລະທ້ອງຖິ່ນອາດຈະບໍ່ຄືກັນພີ່ນ້ອງທຸກຄົນເນາະ. ມາທ່ຽວຊົມໃນປ່າໃນດົງ ເຫັນພີ່ນ້ອງອັນຫາບນ້ຳເນາະ ມາແຕ່ໃນດົງພຸ້ນ ທຸກຄົນ. ບັກໄກໆເນາະ ເປັນກິໂລພຸ້ນນະ. ເຫັນເພິ່ນຫາບກະຕຸກ ກໍເລີຍຍ່າງເຂົ້າມານຳຫຼັງເນາະ. ເຂົາເຈົ້າໃຊ້ກະຕຸກນີ້ມັນສະບາຍກວ່າອັນຄຸໄດ໋ທຸກຄົນເນາະ. ຫາບນ້ຳມາກິນເນາະ. ໄປແລ້ວນີ້ ໄປແລ້ວນີ້. ທາງນັ້ນແຫຼະ. ເອົາມາແຕ່ໄຮ່ບໍ່ນີ້ ຫຼືມາແຕ່ເຮືອນ? ມາແຕ່ໄຮ່ນະກໍມາເອົາເລີຍ. ໂອ້ ກຳລັງເມື່ອຍໆເນາະ ເມື່ອຍແນວມາຫາບນ້ຳກິນທຸກຄົນເນາະ. ແຕ່ວ່ານ້ອງເຂດນີ້ເນາະ ສ່ວນຫຼາຍຈະເປັນຜູ້ຍິງເນາະ ຜູ້ຊາຍຈະບໍ່ໄດ້ມາເອົານ້ຳເດ້ທຸກຄົນເນາະ. ເຂົາຈະໄປເຮັດວຽກແນວອື່ນນະ. ເຂົາຈະມາເອົານ້ຳນີ້ມີແຕ່ຜູ້ຍິງເນາະ ນ້ອງຍິງມາຫາບເອົາເນາະ. ມື້ເສົາມື້ແລງສ່ວນຫຼາຍເຂົາມາຫາບນະທຸກຄົນ. ໃນລະດູແລ້ງລະດູຝົນເຂົາຈະມາກິນຢູ່ນີ້ເນາະ. ດຽວໄປຕິດຕາມຮັບຊົມກັນໄປພີ່ນ້ອງ. ບັນຍາກາດເນາະ ຍ່າງຜ່າສວນມັນຕົ້ນເນາະ ຜ່າສວນມັນຕົ້ນເກົ່ານີ້ ສວນມັນຕົ້ນແດ່ ຫຼືວ່ານັ້ນເນາະ ທາງເຂົາເຄີຍຍ່າງ ເຈົ້າລັດໄປທາງນັ້ນເນາະ. ນີ້ເອົາຜູ້ໄທຍ່າງລັດໄປເລີຍເນາະ. ຍາມຄ່ຳໆ ຫຼືມື້ເຊົ້າເນາະ ເພິ່ນມາເອົານ້ຳທຸກຄົນ. ຢູ່ໃນດົງພຸ້ນເດ້ ຍ່າງເຂົ້າເປັນກິໂລເລີຍເດ້. ວັນນີ້ຈະພາເບິ່ງການຕັກນ້ຳຕັກໃນເນາະ ຂອງຊາວບ້ານທຸກຄົນເນາະ. ຢູ່ໃນປ່າໃນດົງໄປເດ້ທຸກຄົນ ຍ່າງມາເປັນກິໂລພຸ້ນແຫຼະເນາະ. ລອງມາເອົານ້ຳເນາະ ເພິ່ນເນາະ. ເຖົ້າກຳລັງອາບນ້ຳບໍ່ນີ້? ມາຕັກນ້ຳຕັກໃນເນາະ. ນີ້ທາງລົງທຸກຄົນເນາະ ສະດວກສະບາຍ. ນ້ຳບໍ່ບ້ານເຮົານີ້ແຫຼະທຸກຄົນ. ວ້າ ໃສງາມນີ້ເນາະ. ອັນນີ້ຫາຍແລ້ວເລີຍ ເຖົ້າກຳລັງອາບນ້ຳເນາະ. ມາເຫັນສາວບ້ານປ່າທຸກຄົນ. ອໍ ໃສງາມດີເນາະ. ຢູ່ບ້ານເລີຍ ເຈົ້າບ້ານປຸນຕົງບໍ່? ປຸນຍ່າງເນາະ ເອີ້ນປຸນຍ່າງເນາະ. ລືມໄປຂ້ອຍກໍໄດ້. ປາ ໃສງາມນີ້ມາເອົາທຸກມື້ແລ້ວນີ້ເນາະ. ເຮືອນຢູ່ຄຸ້ມເລີພະນັ້ນບໍ່? ຫຍັງເກາະ? ເຮືອນເຈົ້າຢູ່ຄຸ້ມເລີ ເຮືອນເຂົາຊາວອ້ອຍບໍ່? ຄືກັນບໍ່? ບໍ່ ບໍ່ຄືບໍ່? ມາຮັບເອົາເປັນປະຈຳເລີຍທຸກຄົນເນາະ. ຫາຍເຊືອກກະຕຸກນີ້ມັນຈະງ່າຍກວ່າເດ້ທຸກຄົນ ໄຄກວ່າຫາບເຊືອຄຸເນາະ. ແຕ່ບ້ານແຕ່ກ່ອນມີແຕ່ຫາບເຊືອຄຸ ແຕ່ບ້ານແຕ່ກ່ອນ. ກິນເດີ ແຊບເລີຍທຸກຄົນເນາະ ຄືແຊບເນາະ. ຊື່ນີ້ແຫຼະເຈົ້ານະ ສາວ ຊື່ຫຼ້າ ຊື່ສາວຫຼ້າທຸກຄົນ ມາຕັກນ້ຳເນາະ ຍ່າງຫາບເມີ ທາງນີ້ມັນໝໍ້ກວ່າເນາະ ເຈົ້າເມີທາງນີ້ບໍ່ ຫຼືທາງນີ້? ທາງນີ້ ເອີ ເມີທາງດົງນີ້ເນາະ ເປັນທາງຍ່າງ ເອີ ແມ່ເຖົ້ານີ້ມາແລ້ວກະອາບນ້ຳເລີຍເນາະ ອາບນ້ຳແລ້ວກະອາບນ້ຳເລີຍ ແຊບອີ່ຫຼີເນາະ ບໍ່ແຊບນ້ຳນີ້ ຂ້ອຍກິນລອງເບິ່ງ ຄັກອີ່ຫຼີ ຢູ່ບ້ານປູນຊິເຍີງບໍ່ແຊບສ່ຳນີ້ໃດ໋ ແມ່ນບໍ່? ມາຕັກທຸກມື້ເລີຍທຸກຄົນ ເບິ່ງເນາະ ວິຖີຊາວບ້ານ ແຕ່ລະທ້ອງຖິ່ນອາດຈະບໍ່ຄືກັນເນາະ ຍັງເປັນຜູ້ສາວບໍ່? ຍັງກໍ ຍັງເປັນຜູ້ສາວ ໂດຍ ບໍ່ທັນສ້າງຄອບຄົວເນາະ ອາຍຸຈັກປີແລ້ວເຈົ້ານະ? 15 ປີບໍ່? 17 ປີ 17 ປີ ຍັງບໍ່ທັນ ນະ ດອກໄມ້ບານກາງປ່າທຸກຄົນ ບໍ່ທັນຮອດ 17 ເນາະ ເອີ 16 ປີປາຍ 16 ປີປາຍ 17 ປີ ນ້ຳໃສງາມອີ່ຫຼີທຸກຄົນເນາະ ໂອ້ ໝົດບ້ານມາກິນນີ້ແມ່ນບໍ່? ແມ່ນ ໝົດບ້ານເລີຍ ງາມອີ່ຫຼີທຸກຄົນເນາະ ອັນຊາວບ້ານປູນຍ່າງເນາະ ເຂົາຈະໃຊ້ນ້ຳທີ່ແບບໃສສະອາດເນາະ ຈາກປ່າເດ້ທຸກຄົນ ຢູ່ໃນປ່າເນາະ ເປັນວິຖີທີ່ລຽບງ່າຍ ຖືວ່າຫາມາທ່ຽວຊົມຢູ່ໄດ້ຍາກເນາະ. ຍັງເປັນຜູ້ສາວຢູ່ທຸກຄົນເນາະ ມາເຫັນສາວບ້ານປ່າມື້ນີ້ ເວົ້າຜູ້ໄທກໍໄດ້ ຮອດຈອດເຖິງ ນີ້ເປັນອັນ ຊາວບ້ານປູນຍ່າງເນາະ ເມືອງນອງ ແຂວງສະຫວັນນະເຂດໄດ໋ທຸກຄົນ ໝູ່ບ້ານນີ້ກໍໄດ້ໄຟຟ້າແລ້ວເນາະ ຍັງໂຊກດີຢູ່ ແລ້ວກໍໂຄງການລົງນີ້ ໃກ້ຊິໄດ້ຫ້ອງນ້ຳແລ້ວນະ ປີນີ້ນະ ທຸກຄົນນະ ຍາມຝົນກໍມາກິນຢູ່ນີ້ບໍ່? ກິນຢູ່ນີ້ ເອີ ໂອ້ ຕະຫຼອດແລ້ງຕະຫຼອດຝົນເລີຍເນາະ ມັນບໍ່ງາມກໍຊື້ເອົາມາ ເກັບໃສ່ກະຕຸກ ໃສ່ຖົງເນາະ ໂອ້ ຄືຊິສຳຄັນຂະໜາດເນາະ ກະເປົານີ້ເນາະ ໂຕນີ້ໄດ້ຫິ້ວບໍ່ໂຕນີ້ ນີ້ຊື່ຫັ້ນ ເຕະດັງກອກເລີຍກະຫິ້ວ ກອກເຕັມ ຈັກລະວ່າໄດ້ເລີຍບາດນີ້ ກອກເຕັມກະເປົາກະຫິ້ວ ເອີ ເອົາເຊີເຕັມກະເປົາເລີຍໄດ໋ ເວົ້າຄັນເຕັມນະກະຫິ້ວອີກ ຄັນບໍ່ເຕັມກະຫິ້ວ ໃຊ່ ເຊີຈົນເຕັມແລ້ວໄດ໋ທຸກຄົນ ຢູ່ນີ້ເນາະ ເອີຍ ເຕັມເລີຍທຸກຄົນ ມາເອົາປະຈຳເລີຍເນາະ ແມ່ຕູ້ເນາະ ແມ່ຊິເລີສາຍພາຍມັນຢູ່ຂ້າງນັ້ນບໍ່? ເດັກນັກໜູປາຍ ສາຍພາຍມັນ ເອີ ຕິດມັນເຊີກ່ອນບໍ່? ໂອ້ ສະອາດປອດໄພເນາະ ເອີ ແປະ ເຮັດກໍໄດ້ຕາ ເອີ ຫາບສະຄຸເນາະ ມັນກໍສະບາຍເນາະ ໂອ້ ສະຫຼາດເດີ ຜູ້ສາວນີ້ສະຫຼາດເດີທຸກຄົນ ສະຫຼາດ ແມ່ເຖົ້າກໍບໍ່ຮູ້ຫັ້ນ ບໍ່ສະຫຼາດ ເກັ່ງຫັ້ນນະ ເກັ່ງຫຼາຍ. ສ່ວນຫຼາຍມັນຄ່ຳເລີຍເນາະ ຖ້າວ່າຍັງປະມານ 3-4 ໂມງແລງ ໂອ້ຍ ຫຼາຍຂະໜາດທຸກຄົນມາເອົາເນາະ. ຕົກອີກແລ້ວ. ນຊິບໍ່ຕົກອີກບໍ່? ມັນໜັກຄອນບໍ່ຈັກຂ້າງນັ້ນ. ເອີ ໜັກຄອນ. ສາວບ້ານປ່າທຸກຄົນ ນີ້ເພິ່ນມາເອົານ້ຳເນາະ ດອກໄມ້ບານກາງປ່າເນາະ ເປັນນາງຟ້າຢູ່ໃນປ່າທຸກຄົນ. ເລື່ອງມື້ເນາະ. ໂອ້ ມາເອົານ້ຳບໍ່ນີ້ກະ ໃຫ້ເອົານ້ຳ. ເອີ ມາແຕ່ໄຮ່ບໍ່ນີ້? ມາທາງໄຮ່ ມາທາງໄຮ່ແລ້ວກໍເອົານ້ຳມາເລີຍເນາະ. ແຕ່ລະມື້ໄດ້ຫາບທຸກມື້ເນາະ ຄືວ່າໄກເຕີບໃດ໋ ຜູ້ສາວມາຫາບເອົານ້ຳນີ້ເນາະ. ເອີ ຊິມາຮອດ ໂອ້ ລາວໄປຫາບເອົານ້ຳໃສ່ກະພ້າ ເຂົາເອີ້ນກະພ້າບໍ່ນີ້ ຫຼືກະຕ່ານີ້? ເຂົາເອີ້ນກະພ້າບໍ່? ກະຕ່າເນາະ ເອີ້ນຄືດຽວແຫຼະຊະ. ມ່ອນເຂົາເອີ້ນກະຕ່າ ແມ່ຕູ້ເມີກ່ອນແຫຼະ. ຄັນບໍ່ຄ່ຳປານນີ້ນີ້ ໂອ້ຍ ຄົນມາຫຼາຍເລີຍເນາະ ມາເອົານີ້ເນາະ. ຂ້ອຍຮູ້ນຳມັນອີ່ຫຍັງ ບ່າວບຸນຕາຫັ້ນ ສາວອອຍ ຂ້ອຍເຫັນຢູ່ ແຕ່ຂ້ອຍບໍ່ທັນໄດ້ມາຈັກເທື່ອໃດ໋. ດີມົກດີໃຈຫຼາຍໆ ມື້ນີ້ມາເຫັນຜູ້ສາວທຸກຄົນເດ້. ຍັງບໍ່ທັນມີແຟນເນາະ? ບໍ່ມີ. ຜູ້ບ່າວລາວ ຫຼື ຜູ້ບ່າວໄທເນາະ ຕ່າງແດນມາກໍເອົາບໍ່? ຜູ້ບ່າວຕ່າງປະເທດກໍເອົາບໍ່? ເອົາ. ເອີ ຢ້ານເຂົາບໍ່ມັກ. ອັນນີ້ເຂົາບໍ່ມັກເນາະ. ຄ່າດອງເດ້ ບໍ່ແພງບໍ່? ບໍ່ແພງ. ຄ່າດອງບໍ່ແພງເນາະ ເປັນກັນເອງເນາະ. ເຕັມເລີຍທຸກຄົນເລີຍ. ເປີດໃຈເນາະ ບ່າວໄທ ຫຼືວ່າບ່າວລາວ ຫຼືຕ່າງປະເທດເນາະ ທັງສະຫະລັດ ສະຫະລັດກໍເອົາ ເພິ່ນວ່າເນາະ ບໍ່ເລືອກ ຂໍແຕ່ຈິງໃຈເນາະ ແມ່ນບໍ່? ແມ່ນ. ຂໍແຕ່ຈິງໃຈເດີທຸກຄົນເດີ. ພີ່ນ້ອງລາວກໍຍັງເປັນຜູ້ສາວເນາະ ຍັງບໍ່ທັນມີແຟນ. ຍັງບໍ່ມີ. ຍັງບໍ່ທັນມີແຟນເນາະ ແຕ່ວ່າພາສາລາວລາວກໍຮູ້ໄດ້ທຸກຄົນ. ບ່າວຜູ້ໄທກໍບໍ່ເປັນພາສາເຂົາເນາະ ຈັກຊິວ່າແນວໃດ. ຊິໄປທາງນີ້ເລີຍ. ໄປທາງນີ້ບໍ່? ໂດຍ. ເອີ ລັດມາທາງນີ້. ໂດຍ. ໄກເຕີບບໍ່ນີ້? ຍັງໄກເຕີບບໍ່? ບໍ່ໄກດອກ. ແຕ່ລະມື້ນີ້ຕ້ອງໄດ້ມາຫາບທຸກມື້ເນາະ. ມື້ເຊົ້າກໍມາບໍ່? ແມ່ນ ມາຕະຫຼອດ. ມື້ເຊົ້າມື້ແລງເນາະ ຫາບໄປກິນຢູ່ໄຮ່ນຳໄດ໋ນີ້ເນາະ. ເຈົ້າເຮັດສວນມັນບໍ່ນາງ? ເຮັດ. ເອີ ເຮັດຄືດຽວເນາະ. ເຮົາຈະຫາບຜ່ານປ່າດົງເນາະທຸກຄົນ. ຜ່ານປ່າດົງນີ້ເປັນໂຊນວິກຂອງອັນນີ້ເນາະ ຂອງເອກະຊົນບໍ່ນີ້? ໂຊນວິກ ຫຼືພາຍໃນບ້ານນີ້ບໍ່? ຫຍັງເກາະ? ໂຊນວິກນີ້ ສວນເຂົາເອງ. ຍ່າງລັດປ່າລັດດົງມາໄດ້ທຸກຄົນເດີ ເພື່ອຊິຮອດເນາະ. ເປັນກິໂລພຸ້ນລາວຫາບນີ້ ນ້ອງເອີຍ ເພື່ອຊິຮອດ. ໄປຜູ້ດຽວຊ້ຳ ນ້ອຍຜູ້ບ່າວແລະຊິລັດ. ບໍ່ມີນະ. ບໍ່ມີຜູ້ບ່າວເນາະ. ບໍ່ມີ. ເພື່ອຊິມາຮອດທຸກຄົນເອີຍ. ບ່າລາວນີ້ຈົນດ້ານນະທຸກຄົນນະ ເພາະວ່າລາວຊິນເຄີຍແລ້ວເນາະ. ຜູ້ສາວພີ່ນ້ອງເຜົ່າມັງກອງຈະດຸທຸກຄົນໄດ໋ ຖ້າຜູ້ໃດໄດ້ເປັນຄອບເປັນຄົວກັບເພິ່ນນີ້ເນາະ ຖືວ່າໂຊກດີຫຼາຍທຸກຄົນ. ຊິ ຄືສາວລາ ຊື່ຈົບ ຄືງາມ ງາມຄືຄົນນ້ອງລາວກໍໄດ້ ເພື່ອຊິມາຮອດບ້ານເນາະ ພີ້ ຈົນຮອດພີ້ເນາະ. ໂອ້ ໄປຫາບທຸກມື້ເລີຍທຸກຄົນ ມື້ເຊົ້າມື້ແລງເນາະ. ລູກສາວດຽວຊ່ຳບໍ່? ບໍ່. ເອີ ມີລູກກາງ ມີເອື້ອຍນຳເນາະ. ໂດຍ ມີສາວລານຳ. ນີ້ບໍ່ເຮືອນນະ? ໂອ້ ນັ້ນ ໝາເຫົ່າເລີຍທຸກຄົນ ເພື່ອຊິຮອດ ໄກເຕີບໄດ໋. ບໍ່ໄດ້ຕຳເຂົ້າບໍ່ນີ້? ຕຳແລ້ວແຫຼະ. ເອີ ນີ້ພີ່ນ້ອງ ຈົນຮອດເຮືອນເນາະ. ນີ້ເຮືອນລາວຢູ່ແຄມທາງ ໃຊ້ເວລາເປັນກິໂລທຸກຄົນ ເພື່ອຊິຮອດຈຸດໝາຍປາຍທາງເນາະ ທຸກຄົນເອີຍ. ຖືວ່າເກັ່ງອີ່ຫຼີເນາະ ທັງດຸທັງໝັ່ນ.